ອົາແຕ່ຂອງເຮົາໄປ ເຮົາບໍ່ມີໃຜບໍລິຈາກຈັກຄົນຫາ. ບໍລິຈາກກໍໄດ້ບຸນ. ຈັ່ງແຫຼະ ບໍລິຈາກເຂົາຍັງມາຈົ່ມຢູ່. ໂອ້ ລົດເຖົ້າເນາະ ອັນນັ້ນເນາະ. ໂອ້ຍ ບ້ານກູເມົາເຫຼົ້າຕົກລົງບໍ່ຄົວນີ້ນີ້ ເມົາເຫຼົ້າຄິດລົງນີ້ໄດ໋. ເຈົ້າກໍໄປຍ່າງຂຶ້ນສົມພະຢູ່ທີ່ຊຽງແຫວນ ທ່າແຂກ ແຂວງຄຳມ່ວນ ຢູ່ທີ່ຖ້ຳ. ໃຜໄປຫຼິ້ນນ້ຳເປີ້ນນ້ຳເປີ້ນຢູ່ທີ່ໄກ ນຳມາເດີ ມາຫົດມາລ້າງອອກນຳສິ່ງສົກກະປົກ. ແມ່ເອີຍ ມັນຫາແມ່ ມັນຫາລູກ. ນີ້ແມ່ມັນ ບອກວີກ່ອນ. ແມ່ມັນຮ້ອງໄຫ້ ຕາຍກິນນ້ຳໄດ້ຈ້ະ. ເບິ່ງລະເນາະ ກຳລັງນີ້ ເຮົາຊິເມືອດອກສາມຂວດນີ້. ຮະ ອັນເດ ເຮົາຊິໃຫ້ແລ້ວ ເຮົາມາກິນຢູ່ນີ້ກໍໄດ້ນະນີ້ນະ. ໂອ້ຍ ໂອ້ຍ ທາງຂຶ້ນຖ້ຳ ຫາກະຕໍ່ບໍ່ ບາບນະ ໂຕເປັນແມ່ລູກອ່ອນຢູ່ເນາະ. ເອີ ບໍ່ໄດ້ເບິ່ງເນາະ. ໂອ້ຍ ບາບ ບາບລູກບາບຫຼານກູ. ໂອ້ຍ ເບິ່ງຫົນທາງຂຶ້ນນີ້ ສູງຊັນນະ. ມາແລ້ວນີ້ ຂຶ້ນໄປນີ້ ເລົ່າສະມານເດີ. ຕັ້ງແຕ່ເຂົາເຮັດຄັນໄດທີ່ຫາຂຶ້ນປີນີ້ນີ້ ຢູ່ບໍ່ໄດ້ນີ້. ຄັນໄດຂຶ້ນຖ້ຳ ຄຸນງົວ ຂຶ້ນຄັ້ງແລກໃນຊີວິດເລີຍ. ສູງຫຼາຍ ສູງຫຼາຍ ພີ່ນ້ອງເບິ່ງ. ຂຶ້ນໂຖ ຂຶ້ນໂຖນ້ຳຈະຊິບໍ່ແພ້ແລ້ວບໍ່ ໂອ້ຍ ຂະນ້ອງຈົນສັ່ນລະ ຂຶ້ນຍ່າງຂຶ້ນມານີ້. ເຮົາໄປຫົດສົງພະໃນຖ້ຳ ພໍ່ແມ່ພີ່ນ້ອງເອີຍ. ເມື່ອຍ. ນີ້ຮອດປາກຖ້ຳແລ້ວພີ່ນ້ອງ. ປາກຖ້ຳງົວ. ຫຼານນີ້ແຫຼະ. ບໍ່ ຈັກປີແລ້ວນີ້ ຄັນໄດສອງບໍ່? ໄປຊາວບ້ານເຮົາ ຮະ ໄປບ້ານເຮົານະ ຖືພາ. ສັນຍານອິນເຕີເນັດບໍ່ຄ່ອຍມີ ຕ້ອງໄດ້ຖ່າຍຄລິບວິດີໂອໄວ້. ພໍ່ແມ່ພີ່ນ້ອງເຂົ້າໄປໃນ ເພາະມັນບໍ່ມີສັນຍານ ຕ້ອງໄດ້ອັດຄລິບວິດີໂອໄວ້. ນີ້ຮອດປາກຖ້ຳແລ້ວນີ້. ເຂົ້າມາເບິ່ງໃຫ້ມັນຈົບເດີ ຄລິບເດີ. ເຂົາບໍ່ຮູ້ຈັກ ຄືຂຶ້ນຈາກທຳມະຊາດເລີຍ. ແຕ່ເຮົາຈະບໍ່ໄດ້ໄປຊະເນາະມື້ນັ້ນ. ເຂົາໄປຊື້ຈາເມັນແລ້ວເຂົາເວົ້າສູ່ຟັງ ເພິ່ນເກືອບເພິ່ນຕາຍວ່າ ເຂົາເມຍລາວເກັ່ງພາວ່າ. ເຫຼົ້າເມົາແລ້ວມີໝົດແຫຼະ. ບໍ່ໄດ້ ຜົວລາວລະໄປເປັນເມຍລາວ ໄປນຳລາວພາໄປ ຜົວລາວແລ້ວ. ໂອ້ຍ ຂຶ້ນຮອດແລ້ວ ພໍ່ແມ່ພີ່ນ້ອງພີ່ ຕ້ອງຂໍອະນຸຍາດບໍ່ໄດ້ໄລຟ໌ສົດ ເພາະວ່າເຂົ້າມາໃນບໍ່ມີສັນຍານເນັດ ຕ້ອງໄດ້ອັດຄລິບວິດີໂອໄວ້ຄ່ອຍໄດ້. ທາງເຂົ້າຢາກຍາກໜ້ອຍຈັກໜ້ອຍ ທີ່ບ້ານຊຽງແຫວນ ເມືອງທ່າແຂກ ແຂວງຄຳມ່ວນເນາະ ບ້ານຂ້ອຍເນາະ. ທາງເຂົ້າຢາກຍາກ. ເຂົ້າມາໃນແລ້ວ. ເກີດຂຶ້ນຈາກທຳມະຊາດເລີຍ ເພິ່ນສ້າງຂຶ້ນມາເລີຍ. ເຂົ້າມາໃນຖ້ຳແລ້ວ. ໄດ້ເປີດດອກໄຟໃນ. ງົດງາມບໍ່ພໍ່ແມ່ພີ່ນ້ອງ? ມັນຈັ່ງຫາຍຫົວມັນຂາດ. ອໍ ຄືໝູ. ປ້ານີ້ບໍ່ ມາແມ່ຫອມເນາະ. ເອີ ມາແລ້ວ. ຄອບ ແລ້ວກໍເອົານັ້ນອອກ ໃບສອງໃບສີ່ອອກ ເຮັດກະຕາໄວ້ ເຈົ້າຢາກໄດ້ສົດໃຫ້ລາວມາ ມິດເລີ ຍ. ແຂກ ແຂກ.